ສະບາຍດີທຸກຄົນ, ໃຜທີ່ມັກອົ່ວດອກແຄກໍຮີບຟ້າວຊື້ມາເຮັດກິນຊະເດີ້. ເພາະວ່າລະດູການນີ້ດອກແຄກໍເລີ່ມຫ້ວຍເລີ່ມຫຍັງແລ້ວໃດ໋. ໄປຕະຫຼາດຊ່ວງນີ້ກໍບໍ່ຄ່ອຍເຫັນຄ່ອຍມີແລ້ວ. ສຳລັບແມ່ແກ້ວຊື້ມາເຮັດມື້ນີ້ກໍໜ້າຈະເປັນງວດສຸດທ້າຍຂອງປີທີ່ຈະໄດ້ກິນ. ສຳລັບໃນການເຮັດອົ່ວດອກແຄເນາະ ແມ່ແກ້ວກໍຈະມັກລົດຊາດອ້າວຈັດໆແດ່ໜ້ອຍໜຶ່ງ. ເພາະສະນັ້ນກໍຈະໃສ່ເຄື່ອງຫອມນີ້ແຫຼະລົງໄປໃຫ້ອ້າວຫຼາຍ. ສຳລັບເຄື່ອງຫອມທີ່ໃສ່ລົງໄປເນາະ ກໍມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍໝາກເຜັດແຫ້ງ. ກ່ອນຕຳກໍຢິບເກືອໂຮຍລົງໄປນຳໜ້ອຍໜຶ່ງ ເພາະເວລາຕຳເພື່ອກັນບໍ່ໃຫ້ມັນກະເດັນອອກຄົກຫັ້ນນາ. ຕຳໄປຈົນກະວ່າເຄື່ອງຫອມທຸກຢ່າງມັນແຫຼກດີແລ້ວ ກໍຕາມດ້ວຍການໃສ່ຊີ້ນໝູລົງໄປ. ສຳລັບຊີ້ນໝູທີ່ແມ່ແກ້ວໃສ່ເນາະ ຈະເປັນຊີ້ນໝູສາມຊັ້ນ ແລ້ວກໍຟັກລະອຽດດີແລ້ວ. ຕາມດ້ວຍການໃສ່ເສັ້ນລອນ ແລ້ວກໍໄຂ່ລົງໄປນຳອີກ. ສຳລັບໄຂ່ເນາະ ກໍຈະເປັນໄຂ່ໄກ່ ແລະ ແມ່ແກ້ວກໍໃສ່ລົງໄປຢູ່ສອງໜ່ວຍດ້ວຍກັນ. ຕາມດ້ວຍການປຸງລົດດ້ວຍເກືອ, ນ້ຳຕານໜ້ອຍໜຶ່ງ ແລ້ວກໍແປ້ງນົວ. ຕົບທ້າຍດ້ວຍການຊິດສະອິ້ວລົງໄປ. ບາງຄົນກໍຈະໃສ່ປາແດກເນາະ, ແຕ່ສຳລັບແມ່ແກ້ວ ແມ່ແກ້ວມັກໃສ່ສະອິ້ວເອົາຫຼາຍກວ່າ. ຕຳໄປຈົນກະວ່າເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຕາມດ້ວຍການໂຮຍຫອມບົ່ວຊອຍລົງໄປ. ແລ້ວກໍທຳການຕຳໄປຕໍ່ອີກ, ຕຳໄປຈົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍມາຕຽມຫໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ກໍຈະຕັກເອົາເຄື່ອງທີ່ເຮົາຕຽມອົ່ວໄວ້ຫັ້ນແຫຼະ ມາຍັດໃສ່ກັບດອກແຄ ແລ້ວກໍພັບປົກໄປປົກມາ ປິດມິດຊິດດີໆ ເພື່ອບໍ່ໃຫ້ນ້ຳມັນລັດລອດອອກມາ. ກໍຈະຄ່ອຍຕັກໃສ່ ຍັດໃສ່ໄປເທື່ອລະດອກ ເທື່ອລະດອກແບບນີ້ຫັ້ນແຫຼະເນາະ. ຂັ້ນຕອນນີ້ກໍຕ້ອງໄດ້ເຮັດໃຈເຢັນໆ ພິຖີພິຖັນແດ່ໜ້ອຍໜຶ່ງ. ຫຼັງຈາກຫໍ່ແລ້ວເນາະ ກໍຈັດລຽງໃສ່ຊຶງໃຫ້ມັນງາມໆ ໂດຍທີ່ບໍ່ໃຫ້ມັນແຍ່ ຫຼືວ່າໃຫ້ມັນເຕັງກັນຫຼາຍ. ຖ້າຫາກວ່າມັນແຍ່ ຫຼືວ່າມັນເຕັງກັນເນາະ ເວລາໜຶ້ງອອກມາດອກຂອງມັນກໍຈະບໍ່ງາມ. ອີກຢ່າງຖ້າມັນແຍ່ກັນຫຼາຍເນາະ ເວລາໜຶ້ງກໍຈະເຮັດໃຫ້ອົ່ວຂອງເຮົານານສຸກຫັ້ນນາ. ຫຼັງຈາກທີ່ຫໍ່ແລ້ວແລ້ວເນາະ ກໍຈະຕຽມເອົາໄປໜຶ້ງ. ແລະ ສຳລັບໃນການໜຶ້ງອົ່ວດອກແຄມື້ນີ້ ແມ່ແກ້ວກໍມີໝາກອຶນ້ອຍໃສ່ຊຶງໜຶ້ງແຖມລົງໄປນຳ ເພື່ອເອົາໄວ້ກັບ. ໜຶ້ງໝາກອຶນ້ອຍກິນກັບອົ່ວດອກແຄກໍເປັນອີ່ຫຍັງທີ່ເຂົ້າກັນສຸດໆເລີຍແຫຼະເນາະ. ໃຊ້ເວລາໜຶ້ງໄປໄດ້ໄລຍະໜຶ່ງ ພໍມາເປີດຝາໝໍ້ເບິ່ງ ຕອນນີ້ອົ່ວດອກແຄຂອງເຮົາກໍເລີ່ມສຸກເປັນທີ່ຮຽບຮ້ອຍແລ້ວ. ໄດ້ເວລາຈັດໃສ່ຈານພ້ອມເສີບໄດ້ແລ້ວບາດນີ້. ເປັນຈັ່ງໃດທຸກຄົນ ສຳລັບເມນູອົ່ວດອກແຄຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບ ຕາກິນ ຕາຊີມຢູ່ບໍ່? ມີໃຜແດ່ນໍທີ່ມັກກິນເມນູອົ່ວດອກແຄຄືກັນກັບແມ່ແກ້ວ? ສຳລັບແມ່ແກ້ວ ແລະກະໝົດທຸກຄົນໃນຄອບຄົວນີ້ແມ່ນມັກກິນສຸດໆເລີຍ ສຳລັບເມນູນີ້ນະ. ຈັກມັກກິນບໍ່ມັກກິນແຫຼະເນາະ ເຮັດມື້ນີ້ກະຈົນວ່າເຕັມຊຶງບັກໃຫຍ່ເລີຍ. ມາເດີທຸກຄົນ ມາກິນເຂົ້າກັບອົ່ວດອກແຄແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.